ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ເນັ້ນໜັກຫຼາຍບັນຫາ ໃຫ້ຄະນະບໍລິຫານງານພັກເມືອງເຟືອງຊຸດໃໝ່ ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ເພື່ອຮັບປະກັນໃຫ້ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ປາກົດຜົນເປັນຈິງ. ໃນໂອກາດໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໃນວັນທີ 6 ມີນານີ້ ທີ່ສະໂມສອນເມືອງ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຊີ້ນຳໃຫ້ຄະນະບໍລິຫານງານພັກເມືອງ ເອົາໃຈໃສ່ຫຼາຍບັນຫາສຳຄັນຄື ໃຫ້ຮີບຮ້ອນນຳເອົາເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ລົງເຜີຍແຜ່ ເຊື່ອມຊຶມສູ່ຮາກຖານພັກ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າທຸກຊົນຊັ້ນໃນທົ່ວເມືອງ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ ດ້ວຍການເພີ່ມທະວີຈັດຕັ້ງຜັນຂະຫຍາຍມະຕິດັ່ງກ່າວອອກເປັນໂຄງການ, ແຜນການລະອຽດ ພ້ອມທັງນຳພາການຈັດຕັ້ງທຸກຂະແໜງການຂັ້ນເມືອງ, ຂັ້ນບ້ານ ແລະ ປະຊາຊົນບັນດາເຜົ່າ ມີສ່ວນຮ່ວມປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ຄະນະບໍລິຫານງານພັກເມືອງຊຸດໃໝ່ ຕ້ອງໄດ້ເພີ່ມທະວີຮັດແໜ້ນຄວາມສາມັກຄີ ໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເອກະພາບ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງອັນໃຫຍ່ຫຼວງ, ສືບຕໍ່ເປັນຫຼັກແຫຼ່ງແກ່ນສານ, ເປັນຄັນທຸງ, ເປັນແກນນຳ, ນຳພາເຕົ້າໂຮມຄວາມສາມັກຄີໃນຖັນແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າໃນທົ່ວເມືອງ ໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງເຟືອງ ໃຫ້ນັບມື້ນັບຈະເລີນກ້າວໜ້າຂຶ້ນເລື້ອຍໆ. ຕັ້ງໜ້າຄົ້ນຄວ້າຮ່ຳຮຽນກຳແໜ້ນແນວທາງນະໂຍບາຍຂອງພັກ, ລັດ, ລັດຖະທຳມະນູນ, ບັນດາກົດໝາຍ, ກົດລະບຽບຂອງພັກ, ມະຕິ, ຄຳສັ່ງ ໃຫ້ກວ້າງຂວາງ ແລະ ເລິກເຊິ່ງ. ຍັງເຫັນວ່າມີຄວາມຈຳເປັນຍົກລະດັບຄວາມຮູ້ຄວາມສາມາດດ້ານເຕັກນິກວິຊາການ, ວິຊາສະເພາະ, ທິດສະດີການເມືອງ, ການປົກຄອງ, ຮຽນຮູ້, ຊອກຮູ້ປະສົບການ, ບົດຮຽນຈາກເຕັກໂນໂລຊີທີ່ທັນສະໄໝ. ສິ່ງສຳຄັນຕ້ອງຮູ້ຈັກຖອດຖອນບົດຮຽນຈາກຂະບວນການຕົວຈິງ, ຮ່ຳຮຽນຈາກມະຫາຊົນ, ຈາກມິດສະຫາຍ, ເພື່ອນຮ່ວມງານ, ຜູ້ຊົງຄຸນວຸດທິ, ອາວຸໂສ ທີ່ມີປະສົບການ ແລະ ຜູ້ຊຳນານງານໃນແຕ່ລະດ້ານຢ່າງເໝາະສົມ, ເພື່ອໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ມີຜົນສຳເລັດ ແລະ ຖືກຕ້ອງສອດຄ່ອງຕາມສະພາບຈຸດພິເສດຂອງທ້ອງຖິ່ນຕົນ. ແລະ ໃນສະເພາະໜ້ານີ້ ໃຫ້ສຸມໃສ່ແກ້ໄຂກຸ່ມຄົນບໍ່ດີ, ບັນຫາຢາເສບຕິດ, ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃຫ້ຫຼຸດລົງ ແລະ ເອົາໃຈໃສ່ການຄຸ້ມຄອງພົນລະເມືອງ, ຫຼີກລ່ຽງການຮັບພົນລະເມືອງຍົກຍ້າຍມາທີ່ບໍ່ຖືກຕ້ອງຕາມກົດລະບຽບຫຼັກການ, ຮີບຮ້ອນຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງທີ່ເປັນເອກະພາບ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້ ເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຕາມທ່າແຮງບົ່ມຊ້ອນເມືອງ. ເຮົານີ້ນຳພາໂດຍຜ່ານແນວທາງ, ໂດຍຜ່ານມະຕິຂອງພັກ, ພັກນຳພາໂດຍຜ່ານການຕິດຕາມກວດກາ, ຄືພວກເຮົາເນັ້ນນະ. ຄັນບໍ່ມີການກວດກາ ກໍບໍ່ຮູ້ວ່າການນຳພາເຮົາດີຫຼືບໍ່ດີ, ຕ້ອງນຳພາ. ພັກນຳພາໂດຍຜ່ານເອົາພະນັກງານສະມາຊິກຂອງພັກ, ເອົາຄະນະພັກໄປຮັບຜິດຊອບວຽກລັດ. ທຸກວຽກຢູ່ແຂວງວຽງຈັນເຮົານີ້ແມ່ນພັກເບິດ. ອັນນີ້ເປັນຜູ້ນຳພາ. ອັນນີ້ຂ້າພະເຈົ້າວ່າ ອັນນີ້ແມ່ນວ່າພັກເຮົານີ້ແມ່ນເປັນຜູ້ທີ່ນຳພາ, ເປັນຜູ້ທີ່ເອົາໃຈໃສ່. ທຸກສິ່ງທຸກຢ່າງແມ່ນເພື່ອຜົນປະໂຫຍດຂອງປະຊາຊົນ. ສະຫາຍ ຄຳພັນ ສິດທິດຳພາ ຍັງໄດ້ຮຽກຮ້ອງມາຍັງອົງຄະນະພັກເມືອງ ຈົ່ງພ້ອມກັນເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ວຽກງານໃຫ້ສູງຂຶ້ນກວ່າເກົ່າ, ເຊີດຊູນ້ຳໃຈເອກະລາດ, ເປັນເຈົ້າການຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໝັ່ນສຶກສາພັດທະນາຄວາມຮູ້ຄວາມສາມາດໃຫ້ສູງຂຶ້ນ, ປັບປຸງທັກສະຄວາມຄິດໃຫ້ໜັກແໜ້ນ, ຕ້ອງກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບ, ທັງເອົາໃຈໃສ່ຕໍ່ວຽກງານຢ່າງຕັ້ງໜ້າ, ຈຶ່ງຈະສາມາດເຮັດສຳເລັດຕາມແຜນການທີ່ໄດ້ວາງອອກ.